ຄົນກໍບໍ່ມາ. ໂອ້ຍ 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 ເຈັບບໍ່? ຫຼືວ່າຢູ່ນີ້ຫວາ? ແຕກບໍ່? ຫື? ແຕກເລີຍ. ແນວໃດຫົວໜ້າເຜົ່າ? ບໍ່ເຫັນ ວ່າແຕ່ວ່າມັນມີສາຍລົມນະ ມັນມີສາຍລົມອອກມາສອງທາງໜຶ່ງ ມັນຄືຊິແບບລົມພັດຜ່ານອຸໂມງໜຶ່ງທີ່ວ່າບໍ່ມີສິ່ງກີດຂວາງນະ. ລົງເບິ່ງບໍ່? ໂອ້ ບັດນີ້ເພິ່ນຮູ້ແມ່ນຫຍັງ? ສະບາຍດີ ສະບາຍດີທ່ານຜູ້ຊົມເນາະ. ມື້ນີ້ກໍຖືວ່າມີໂອກາດໄດ້ມາຮ່ວມງານນຳທາງຊ່ອງ ກໍຄືຊ່ອງອ້າຍໃຫຍ່ເຮົາພີ່ນ້ອງ ຊ່ອງ ຕຽງຄຳນາກາຍ ຕຽງຄຳນາກາຍ ແລະກໍທາງຊ່ອງ ສຸກສັນບ່າວລາວ ພີ່ນ້ອງເອີຍ. ຖືວ່າຈຸດປະສົງຂອງມື້ນີ້ເນາະ ກໍຖືວ່າພວກເຮົາຈະໄປສຳຫຼວດຖ້ຳກັນພີ່ນ້ອງເອີຍ. ຖ້ຳນີ້ຖືຈັ່ງຊີ້ ນ້ອງຈະຂໍອະນຸຍາດນຳເນາະ. ມື້ນີ້ຖືວ່າເຮົາໄດ້ຮັບການທີ່ວ່າອະນຸຍາດໃຫ້ທາງພຸ້ນແຫຼະ ມາຈາກຫ້ອງການຖະແຫຼງຂ່າວວັດທະນະທຳເມືອງເນາະ. ເພາະວ່າເພິ່ນຢາກ ຖືວ່າຖ້ຳແຫ່ງນີ້ນະ ມີຊື່ສຽງມາແຕ່ຊ້ານານເນາະ ແຕ່ດົນແຕ່ນານ. ແລ້ວບັດນີ້ເພິ່ນກໍຢາກເຂົ້າໄປສຳຫຼວດ ແຕ່ວ່າທິດທາງນັ້ນມັນບໍ່ຮູ້ວ່າຢູ່ໃສ ແຕ່ວ່າມີຄົນບອກຈຸດບ່າວບຸນນຳແລ້ວເນາະ. ກໍຖືວ່າມື້ນີ້ ສະນັ້ນເຂົ້າຜູ້ດຽວກໍຂີ້ຢ້ານຫັ້ນນະ ຕ້ອງມີໝູ່ໄປນຳພີ່ນ້ອງເອີຍເນາະ. ມື້ນີ້ກໍເລີຍໄປນຳກັນເລີຍສາມຊ່ອງເນາະ. ກໍຖືວ່າທີ່ມາທີ່ໄປຂອງຖ້ຳນີ້ເມື່ອກ່ອນພີ່ນ້ອງ ເມື່ອກ່ອນນີ້ຄືຄວາມຈິງເລີຍພີ່ນ້ອງ. ບໍ່ຮູ້ວ່າເປັນຫຍັງຖ້ຳແຫ່ງນີ້ວັນສິນເນາະ ທຸກໆວັນສິນພີ່ນ້ອງ ຈະເປັນມີແຕ່ 15 ຄ່ຳ ຂຶ້ນ 15 ຄ່ຳ ແລ້ວກໍດັບ 15 ຄ່ຳ. ຫວ່າງຊ່ວງແລງນະ ສ່ຳກັບທີ່ວ່າຈົວເນາະ ຄູບາຕີກອງຢູ່ວັດນະ ສຽງຄ້ອງສຽງແສງຈະດັງອອກມາຈາກຖ້ຳໂຕນີ້ ວຶ້ງ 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 ຄືກັບມີຄົນຕີເລີຍພີ່ນ້ອງເອີຍ. ອອກໄປສູ່ບ້ານສູ່ເມືອງ ເຂົາເຈົ້າຈະໄດ້ຍິນກັນໝົດ. ສະນັ້ນແຫຼະ ໝູ່ບ້ານນີ້ເປັນໝູ່ບ້ານເຜົ່າຕົງເຫຼືອງເນາະ ເພິ່ນຈຶ່ງໃສ່ຊື່ວ່າຖ້ຳແຫ່ງນີ້ ແລ້ວກໍບ້ານນີ້ ຂອບເຂດບ້ານ ຫຼືວ່າຖ້ຳຜາແສງເນາະ. ແລ້ວບັດນີ້ຫຼັງຈາກມັນມີສຽງອອກ ຍາມໃດທຸກວັນສິນໃດກໍອອກມານະ ເມື່ອກ່ອນໄດ໋ພີ່ນ້ອງ ແຕ່ດຽວນີ້ຫັ້ນບໍ່ໄດ້ຍິນ ຍ້ອນວ່າບໍ່ມີສຽງແລ້ວ. ຍ້ອນຫຍັງ? ເຂົາເຈົ້າໄປເບິ່ງຖ້ຳແຫ່ງນີ້ ແລ້ວມີແທ້ພີ່ນ້ອງ ມີຄ້ອງ ມີແສງ ທີ່ວ່າຢູ່ວັດເນາະ ຄ້ອງໃຫຍ່ໆນະ ຕີຕຶງ ຕຶງ ແລ້ວກໍແສງ ແສງ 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 ແສງຫັ້ນນະ ນັ້ນລະ. ແລ້ວບັດນີ້ເຂົາເຈົ້າເອົາໄປໄວ້ຢູ່ທີ່ວັດບ້ານໂພນທອງເຮົານີ້ ແຕ່ດຽວນີ້ໄດ້ຍິນເຂົາເຈົ້າວ່າຍັງມີຮ່ອງຮອຍ ແຕ່ວ່າມັນຈະເປັນຂາດ ແລ້ວກໍເກົ່າຫຼາຍຫັ້ນນະ. ແຕ່ເບື້ອງຕໍ່ໄປເຮົາໄປເບິ່ງເນາະ ດຽວໂອກາດໜ້າ ແຕ່ວ່າມື້ນີ້ເຮົາຈະໄປສຳຫຼວດຖ້ຳແຫ່ງນີ້. ແລ້ວພິເສດອັນໜຶ່ງພີ່ນ້ອງ ເຂົາເຈົ້າວ່າເນາະ ຕາມທີ່ວ່າຜູ້ເຖົ້າຜູ້ແກ່ວ່າ ວັນສິນນີ້ ທຸກໆວັນສິນນີ້ ປາກຖ້ຳຈະຂະຫຍາຍ 20 ເຊັນ ຖືວ່າສ່ຳກັບຄືບໜຶ່ງເລີຍພີ່ນ້ອງເອີຍ. ປາກຖ້ຳຈະຂະຫຍາຍອອກ ເພາະດຽວນີ້ອັນ ບໍ່ຮູ້ວ່າໄດ້ຍິນເຂົາວ່ານີ້ ຈະມີແຕ່ຄົນອັນຫຸ່ນນ້ອຍນະ ເຂົ້າໄປໄດ້ ລອດເຂົ້າໄປໄດ້ ເຂົ້າໄປປຶບແລ້ວ ຂ້າງໃນຈະເປັນກວ້າງ ແລະມີຫຼາຍຫ້ອງອີ່ຫຍັງຕ່າງ ໄດ້ຍິນແຕ່ເຂົາເວົ້າ ຫຼາຍຄົນເວົ້າຄວາມດຽວກັນ. ແລ້ວມື້ນີ້ ຜູ້ທີ່ເຄີຍເຂົ້າ ມື້ນີ້ພວກເຮົາຈະໄປສຳຫຼວດ ເພາະວ່າໜ້າແປກອີ່ຫຼີພີ່ນ້ອງເອີຍ ວ່າຖ້ຳແຫ່ງນີ້ເນາະ ແຕ່ວ່າບ່າວບຸນນຳເຂົາເຈົ້າຊີ້ຈຸດລະ ພວກເຮົາກໍຈະໄດ້ໄປລຸຍນຳກັນແຫຼະພີ່ນ້ອງເອີຍ ມັນຈະເປັນຈັ່ງໃດເນາະ ເພາະວ່າມັນຈະເປັນຮູນ້ອຍໆ ເຮົາເຂົ້າ ແຕ່ວ່າທາງໃນກວ້າງ. ເມື່ອກ່ອນຢູ່ທາງໜ້າຖ້ຳຈະມີພະພຸດທະຮູບພີ່ນ້ອງ ທີ່ວ່າເຂົາເຈົ້າປັ້ນດ້ວຍດິນເນາະ. ແລ້ວບັດນີ້ເມື່ອກ່ອນເນາະ ມັນຈະຖືກນ້ຳຖືກອີ່ຫຍັງຕ່າງ ກໍເລີຍວ່າເຮັດໃຫ້ຄໍຫັກອີ່ຫຍັງຕ່າງຫຼາຍເຕັມຢູ່ໜ້າເລີຍ. ແລ້ວກໍມີເງິນສຽນ ເງິນໝັ້ນຫັ້ນນະ ຄືເອີ້ນນະເນາະ ເປັນຂັນນະ ເປັນຂັນນະນະ ເຂົາເຈົ້າໄດ້ຢູ່ປະມານຫ້າຂັ້ນເດ້ ສາມຫຼືວ່າຫ້າຂັ້ນນີ້ແຫຼະ. ດຽວນີ້ນີ້ເຂົາເຈົ້າໄປໄວ້ຢູ່ບ້ານນີ້ແຫຼະ ເພາະວ່າເຂົາເຈົ້າເອົາໄວ້ເຮັດຮີດຄອງ ຄືວ່າສົມມຸດວ່າເຮົາຜູກຄໍຕໍ່ແຂນ ຂອງເກົ່າ ຂອງແກ່ ເຂົາກໍໄປເຊີນ ເຊີນມາແລ້ວມາເຮັດເປັນມິ່ງຂວັນບ້ານ ອັນນີ້ນະ ເອົາເປັນຂອງລວມບ້ານເດ້. ເຂົາເຈົ້າມາຜູກແຂນອີ່ຫຍັງ ເອົາເງິນມາອັນນີ້ແຫຼະພີ່ນ້ອງເອີຍ. ສະນັ້ນມື້ນີ້ພີ່ນ້ອງເນາະ ພວກເຮົາຈະຖືວ່າໄດ້ຮັບການອະນຸຍາດຈາກທາງບ້ານ ແລ້ວກໍທາງ ວທ ເມືອງເນາະ ໃຫ້ເຂົ້າໄປສຳຫຼວດເປັນກຸ່ມທຳອິດພີ່ນ້ອງເອີຍ ທີ່ໄດ້ເຂົ້າໄປຖ່າຍທຳ. ແລ້ວພວກເຮົາກໍບໍ່ຮູ້ວ່າຈະເປັນຈັ່ງໃດເນາະ ກໍລຸຍໄປຈັ່ງຊີ້ເລີຍນ້ອງເນາະ. ອັນນັ້ນຄືຕຳນານເລື່ອງເລົ່າ ແມ່ນແຫຼະ. ແຕ່ວ່າໃນຍຸກເມື່ອກ່ອນເນາະ ຄວາມສັກສິດ ແມ່ນ ຄວາມຂັງຂອງຖ້ຳກໍຄືນ້ອງບຸນນຳໄດ້ເລົ່າຫັ້ນ. ແຕ່ວ່າໃນຍຸກປັດຈຸບັນນີ້ ດຽວພວກເຮົາສາມອ້າຍນ້ອງນີ້ແຫຼະ ແມ່ນ ກໍຊິລອງໄປສຳຫຼວດເບິ່ງເນາະ. ກໍລອງເບິ່ງພີ່ນ້ອງ ກໍພວກເຮົາຍັງບໍ່ເຄີຍໄປຈັກຄົນນີ້. ແມ່ນໆ ແລ້ວບໍ່ມີໄກນຳທາງອີກ ແຕ່ວ່າມີແຕ່ວ່າມີຄົນຊີ້ຈຸດໃຫ້ ເຂົາວ່າປະມານຈຸດນັ້ນນັ້ນແຫຼະຊີ້ນະ. ປະມານຈັກໄລຍະທາງຈັກກິໂລນີ້? ແຕ່ນີ້ໄປກໍປະມານໝ່ອງ ກໍບໍ່ຮອດກິໂລດອກ ປະມານໝ່ອງ ໄລ່ໆກໍປະມານກິໂລໜຶ່ງຊະ ຂອບເຂດນີ້ແຫຼະ ເພາະຟາກພູໃນນີ້ ເບື້ອງນີ້ຫັ້ນນະ. ເພາະຈະໄດ້ໄປເບິ່ງນຳກັນພີ່ນ້ອງເອີຍ ບ່າວບຸນນຳກໍຢາກຮູ້ເນາະ ຢາກຮູ້ແລ້ວກໍຢາກເຫັນ ເຮົາກຽມບິກກຽມເຈຍອີ່ຫຍັງໄປໝາຍ ເພາະວ່າວັນທີເດືອນປີນີ້ເນາະ ທີ່ເຮົາເຂົ້າໄປຫັ້ນນະ ເຮົາຈະໝາຍໄວ້ ຖ້າວ່າເກີດມີ ໂອ້ ມີພະພຸດທະຮູບ ຫຼືວ່າມີເຄື່ອງຊັບສົມບັດເປັນທີ່ວ່າລ້ຳຄ່າຫັ້ນນະ ພວກເຮົາຈະໄດ້ ຫຼັງຈາກສຳຫຼວດແລ້ວ ບັນທຶກໄວ້ ຈະບັນທຶກແລ້ວກໍຈະແຈ້ງ ວທ ເມືອງ ໃຫ້ລົງມາຈັດໃນການທີ່ວ່າຄຸ້ມຄອງ ຈະເປັນການທີ່ວ່າອະນຸລັກໄວ້ເນາະພີ່ນ້ອງ ແມ້ແຕ່ຊິ້ນດຽວຢູ່ໃນຖ້ຳ ພວກເຮົາຈະບໍ່ອອກເດັດຂາດເນາະ. ແມ່ນ ຈັ່ງຊັ້ນແຫຼະ ເພາະວ່າເອົາອອກກະຜູ້ໃດຈະອອກ ອອກໄດ້ພີ່ນ້ອງ ເພາະແຖວນີ້ນະ ຍອມລະ ບ່າວຕຽງຢ້ານ ເພາະວ່າແຖວນີ້ນະເປັນແຖວທີ່ສັກສິດພີ່ນ້ອງເອີຍ ຖ້າວ່າເອົາອອກກໍຖືວ່າຕ້ອງມີຮີດມີຄອງ ຖືວ່າເພິ່ນພໍໃຈເນາະ. ຖ້າບໍ່ພໍໃຈອີ່ຫຍັງຕ່າງ ມັນກໍຈະມີອັນເປັນໄປນະ. ສະນັ້ນແຫຼະ ທຸກສິ່ງທຸກຢ່າງ ຖືວ່າເຮົາໄປຮອດປາກຖ້ຳແລ້ວ ພວກເຮົາກໍຈະໄດ້ກາບນາງທໍລະນີເນາະ ກາບເຈົ້າຖິ່ນເຈົ້າຖານ ຈັບເຈົ້າທີ່ ກໍຈະໄດ້ເຂົ້າໄປ ຂໍໃຫ້ເພິ່ນເປີດທີ່ເປີດທາງໃຫ້ພວກເຮົາໄດ້ເຫັນ ແລ້ວກໍນຳເອົາວິດີໂອນີ້ມາເຜີຍແຜ່ໃຫ້ທຸກຄົນໄດ້ເຫັນນຳກັນເນາະພີ່ນ້ອງເນາະ. ອ່ະ ໄປຈັ່ງຊັ້ນແຫຼະເນາະ ດຽວເຮົາໄປເນາະພີ່ນ້ອງ ຈັ່ງໃດກໍຕາມໄປນຳກັນ ເພາະວ່າມື້ນີ້ກໍມີໄຟໂຊລາເຊວນີ້ສອງອັນ ສອງແຜງ. ແມ່ນຫຍັງ? ໂອ້ ຮຸ່ງລະ ບໍ່ທັນໄດ້ເຮັດຫຍັງ ຮຸ່ງກັນລະ. ໂອເຄພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ບໍ່ ມັນໄປລະ ບໍ່ ອັນນີ້ລະມັນຈະຕັດເອງ ກັນບໍ່ໃຊ້ງານມັນຕັດເອງ. ໄປ ເອົາ ໂອເຄ ຫຼືວ່າຄັນມືດແລ້ວມັນຈະເປີດເອງ. ໄປພີ່ນ້ອງເອີຍ ໄປພີ່ນ້ອງ ດຽວອອກເດີນທາງໄປຖ້ຳເນາະ ສຳຫຼວດ ສຳຫຼວດຖ້ຳກ່ອນ. ໄປບໍ່ເຫັນເດີ ໄປລອຍກັນຢູ່ນີ້ຫວາ. ເອົາອີກແລ້ວ ບໍ່ເຫັນໄດ ບໍ່ເຫັນໄດ ເອົາອີກແລ້ວ. ບໍ່ເປັນຫຍັງດອກ ມັນຢູ່ນັ້ນ. ໄປ ໄປ ບາດນີ້ພີ່ນ້ອງເອີຍ ທຳມະດາເດີ ງານໃຫຍ່ນະ. ຖ້າວ່າເກີດວ່າມີເປັນໜ້າທ່ອງທ່ຽວຊີ້ ກໍຖືວ່າພວກ ເປັນ ສຸກຖືໂທລະສັບໄປຢູ່ບໍ່? ຖືວ່າໄທເຮົານີ້ ອາໄສໂທລະສັບໄປໄດ້ ອ້າຍບໍ່ໄດ້ຖື. ຖືວ່າໄທເຮົານີ້ສຳຫຼວດກ່ອນໄດ໋ນີ້ເນາະ. ແມ່ນໆໆ ອ້າຍນີ້ມັກຢູ່ແລ້ວວ່າເລື່ອງການສຳຫຼວດເພື່ອການຈັດຕັ້ງ ເພື່ອພາກລັດນີ້ ຫຼືວ່າເພື່ອສາທາລະນະຊົນນີ້ ອ້າຍມັກຢູ່ລະ. ບໍ່ໄດ້ຄິດຫຍັງດອກວ່າຕ້ອງມີຄ່າຈ້າງ ຜູ້ໃດຊິເອົາຕະກຸດ. ບໍ່ເປັນຫຍັງ ເຮົາໄປຄວາມດີ ບໍ່ຄິດຢ້ານນະ. ແມ່ນໆໆ ຖ້າທຳຄວາມດີແລ້ວບໍ່ຕ້ອງຄິດວ່າຢ້ານວ່າມີສິ່ງທີ່ຈະມາ. ແມ່ນໆ ເຮົາບໍລິສຸດໃຈ. ແມ່ນໆ ຄັນເຮົາຄິດຢູ່ໃນຕົວວ່າ ເຮົາທຳບໍ່ດີແລ້ວ ບໍ່ຕ້ອງຄິດເລີຍ ເລື່ອງການ ເອົາຫຍັງກັນມັນກໍບໍ່ຢູ່. ແມ່ນໆ ຄັນຄິດແນວນັ້ນແລ້ວ. ສະນັ້ນແຫຼະ ທຸກຢ່າງທີ່ວ່າເປັນເກາະປ້ອງກັນທີ່ດີທີ່ສຸດຄືຄວາມດີ ຄວາມດີພີ່ນ້ອງເອີຍ ບົນໂລກນີ້ເນາະ ຄວາມດີຈະຄອງໂລກ ນະຕອນນີ້. ອັນນີ້ພວກເຮົາກຳລັງເດີນທາງອອກພີ່ນ້ອງເນາະ. ໄປໆ ບ່າວຕຽງຄຳນີ້ເຄີຍໄປສຳຫຼວດຖ້ຳຫຼາຍບ່ອນໄດ໋ ທີ່ວ່າສຸດທ້າຍແລ້ວກໍໄດ້ເປັນສະຖານທີ່ທ່ອງທ່ຽວເນາະ. ຄືຫຼັກໆທີ່ຖ້ຳທີ່ບ່າວຕຽງຄຳໄປ ຕັດສິນໃຈໄປກ່ອນໝູ່ຄືຖ້ຳສິມມາລີພີ່ນ້ອງ. ຫຼາຍເທື່ອຊິພານ້ອງບຸນນຳໄປ ໄປເບິ່ງຖ້ຳສິມມາລີ. ວັນນັ້ນເຮົາຊິໄປຫຼິ້ນນຳເດີ. ອັນນັ້ນເຫັນອັນການເຄື່ອນໄຫວຂອງອ້າຍຢູ່. ໂອ້ ງາມຫຼາຍ. ງາມ. ອ້າວ ອັນນັ້ນເປັນຟ້າແດດບ່ອນດຽວຫັ້ນເນາະ. ໂອ້ ວັນທີ 15 ຄ່ຳ ທັງດັບທັງເພັງນີ້ ມີສຽງຄ້ອງໂລດ. ແມ່ນ. ສິ່ງທີ່ສຳຄັນເຂົາເຈົ້າວ່າມັນຂະຫຍາຍນະ ໝາກຫີນນະ ຂະຫຍາຍອອກໄດ້ 20 ເຊັນ. ບ່ອນຈະເປັນຮູນ້ອຍເຂົາວ່ານະ ທາງເຂົ້ານະ. ໂອ້ຍ ສ່ຳໂຕເຮົານີ້ເຂົ້າໄດ້ຢູ່ບໍ່? ກະເອົາແຕ່ບຸນວະ ບຸນວາສະໜາເນາະ. ແຕ່ສົມມຸດວ່າເພິ່ນວ່າ ໂອ້ ຢ່າແຫຼະ ເຮົາ ບາງເທື່ອເພິ່ນຂະຫຍາຍເຮົາ ຍັງບໍ່ທັນໄດ້ຮອດມື້ແຕ່ເຈົ້າໄດ້ເຂົ້າ ກໍບໍ່ໄດ້ເຂົ້າ. ຄັນວ່າ ເອີ ເອົາ ພໍດີແລ້ວ ພວກລູກຫຼານມາ ວ່າໃຫ້ເຂົ້າມາເບິ່ງເດີເນາະ. ແມ່ນໆ. ໂອ້ ຢູ່ຈຸດນີ້ເລີຍບໍ່ນີ້? ແມ່ນແຫຼະ. ໂອ້ ສະແດງວ່າຫ່າງຈາກທາງດຳ ທາງຫຼັກເຂົ້າມານີ້ປະມານ 50-60 ແມັດໜຶ່ງເດ້ນີ້. ແມ່ນ. ໂອ້ 100 ໂອ້ 100 ປະມານ 200 200 ເນາະ 300 ນີ້ບໍ່? ໂອ້ ພຸ້ນເນາະ. ແມ່ນລະ ເຮົາຈະມາເຂົ້ານີ້ 200-300 ແຕ່ບັດຖ້າລົດເຮົາເຂົ້າໄດ້ບໍ່ນີ້ນະ? ລຸຍໆ ພຸ້ນເນາະ ຖ້ຳມັນຈະຢູ່ເບື້ອງນັ້ນພຸ້ນ ພີ່ນ້ອງເອີຍ. ໂອ້ ຖ້ຳໂຕນີ້ນີ້ບໍ່? ມັນເປັນແບບພູທຳມະດາແຫຼະ ແຕ່ວ່າ ພູທຳມະດາເລີຍ ແຕ່ວ່າມັນມີຖ້ຳຢູ່ຂ້າງຣີສອດ ແຕ່ວ່ານ້ອງກໍບໍ່ເຄີຍໄປເນາະ. ຄັ້ງແລກທີ່ໄດ້ໄປ ພີ່ນ້ອງເອີຍ. ພູຫົວໂລ້ນອີກເດ້ນີ້. ແມ່ນ. ປົກກະຕິບໍ່ຕຽງເຄີຍ ເຂົາເຈົ້າວ່າຢູ່ຟາກອັນຕົ້ນສັກຫັ້ນແຫຼະ. ເຂົາເຈົ້າມີຕົ້ນສັກຢູ່ຫັ້ນ. ປົກກະຕິນີ້ ຖ້ຳມັນຈະຢູ່ແຕ່ໃນຜາເດ້. ແມ່ນ. ຜາຫີນປູນ. ແຕ່ກໍໜ້າແປກວ່າມີຖ້ຳຢູ່ພູດິນເນາະ. ແມ່ນໆ ໜ້າແປກຢູ່. ຫຼືວ່າຄົນໃນຍຸກກ່ອນເຈາະເອົາເຄື່ອງເຂົ້າໄວ້ບໍ່? ມັນຕາມຕຳນານເລົ່າມານີ້ ເຂົາເຈົ້າວ່າຊ່ວງອັນເຄື່ອນຍ້າຍພະບາງນະ. ຊ່ວງເຄື່ອນຍ້າຍພະບາງລະຈະມີ ເຂົາເຈົ້າຈະມີຖ້ຳໜຶ່ງ ເຂົາເຈົ້າເອົາຊັບສົມບັດຊ້ອນໄວ້ຫຼາຍທີ່ສຸດ ແຕ່ຕອນນີ້ເຂົາເຈົ້າຄົ້ນຫາຢູ່ໃສກໍບໍ່ເຫັນຕອນນີ້ນະ. ເຜື່ອໆອາດຈະເປັນຖ້ຳນີ້ກໍເປັນໄປໄດ້ເດ້. ລອງເບິ່ງກັນ ເພາະວ່າເມື່ອກ່ອນ ເສັ້ນທາງທີ່ເຮົາຜ່ານເມື່ອກີ້ເປັນເສັ້ນທາງຫຼັກແຕ່ກີ້ເດ້. ແລ້ວເພາະວ່າເຂົາເຈົ້າ ມັນຂ້າມສອງຫ້ວຍ ແລ້ວເຂົາເຈົ້າກໍຕັດທາງເສັ້ນໃໝ່ ອັນນັ້ນເປັນທາງເສັ້ນໃໝ່ທີ່ວ່າເບື້ອງນັ້ນເດ້. ໄປ ວັນນີ້ເຮົາກໍຈະໄດ້ມາອັນນີ້ເລີຍພີ່ນ້ອງເອີຍ. ເບິ່ງ ຈອດໄວ້ໃນນີ້ກ່ອນເດ້ ຈອດໄວ້ນີ້ເອົາ ເພາະມັນໃກ້ໆນີ້ເດ້. ຈອດນັ້ນແຫຼະ. ບໍ່ມີລົດໃຜມາຕິ? ວິດແລ້ວບໍ່? ວິດແລ້ວ ວິດແລ້ວ. ອ່ະ ຝາກລົດຝາກລາງເດີ. ເອົາ ລອງເບິ່ງກັບບ່າວຕຽງກະ ຫາກະຊິໄດ້ຍິນນີ້ແຫຼະວ່າຖ້ຳຢູ່ໃນພູດິນແບບຊີ້ເນາະ. ອັນນີ້ກໍເພິ່ນຍົກລ່ອງ ຕຽມທີ່ຈະປູກມັນຕົ້ນ. ໂຕໃດນ້ອງ? ນີ້ເຂົາເຈົ້າວ່າຢູ່ກົງກັນຂ້າມກັບປ່າສັກນີ້ ແລ້ວຢູ່ເບື້ອງນີ້ ຢູ່ເບື້ອງຂວາ. ແລ້ວຢູ່ເທິງມັນຈະມີກໍບົງຫັ້ນນະ. ນີ້ໆ ກໍບົງຢູ່ເທິງແທ້. ແລ້ວພວກເຮົາຈະເຮັດກັນແນວໃດ? ຢູ່ໃສນີ້? ອັນນີ້ດຽວອ້າຍຝາກອັນນີ້ໄວ້ຢູ່ກະເປົານ້ອງແດ່ນຳ. ຝາກອັນນີ້ໄວ້ຢູ່ກະເປົານ້ອງ. ໂອເຄ. ເຂົາເຈົ້າວ່າຢູ່ເທິງບ່ອນປາກແກ້ນີ້ນະ ເຂົາເຈົ້າວ່ານະ. ເອົາມາລຸ້ນນຳກັນ ລຸ້ນນຳກັນວ່າພວກເຮົາຊິເຈີບໍ່. ເພາະວ່າມື້ກ່ອນນີ້ນ້ອງຄິດວ່າໜ້າຈະເປັນເສັ້ນທາງຜ່ານເສັ້ນນີ້ ເພາະນັ້ນມັນເສັ້ນທາງເກົ່າເດ້. ເສັ້ນທາງເກົ່າແຕ່ດຶກດຳບັນເດ້. ເປັນເສັ້ນທາງຍ່າງນີ້ບໍ່? ເສັ້ນທາງກວຽນ ເສັ້ນທາງຫຍັງ ບໍ່? ເສັ້ນທາງກວຽນນະ. ແລ້ວບັນຫາຕອນນີ້ນີ້ ເຂົາເຈົ້າວ່າຢູ່ເຂດເທິງຫັ້ນແຫຼະ ເຂດຫົວໄຮ່ວ່າຊັ້ນນະ. ເອີ້ນວ່າຢູ່ຫົວໄຮ່. ແຕ່ກໍນ້ອງກໍບໍ່ທັນໄດ້ມີຜູ້ພາມາຈັກເທື່ອເນາະ. ບໍ່ ບໍ່ມີ. ອໍ ມີຫຍັງ ທາງຫຼວງ ທາງຫຼວງ ທາງຫຼວງ. ເຂົາເຈົ້າວ່າຕອນນັ້ນປ່າສັກມັນເຂົ້ານີ້ເລີຍບໍ່? ອັນນີ້ປ່າສັກນີ້ເນາະ. ແມ່ນ ປ່າສັກ ແລ້ວຕໍ່ໜ້າເບື້ອງນີ້ ປາກແກ້ຫັ້ນ. ໄປ ບຸກເລີຍ. ເປັນແນວໃດກໍບຸກກັນ. ໂອ້ ໄປແບບບໍ່ມີຈຸດໝາຍ. ແບບວ່າເຂົາເຈົ້າບອກເດ້. ວາງແຜນດຽວມາເປັນ 2 ເດືອນແລ້ວເດ້ພີ່ນ້ອງ 2-3 ເດືອນແລ້ວ ກັບນ້ອງບຸນນຳ ວ່າຊິມາສຳຫຼວດເບິ່ງຖ້ຳ ຖ້ຳແຫ່ງນີ້ນີ້. ສາທຸ ຂໍໃຫ້ພົບໄດ້ເຫັນເນາະ ເພື່ອຈະໄດ້ເປັນຈຸດທ່ອງທ່ຽວ ເພາະວ່າໃນບໍລິເວນນີ້ກະເປັນບໍລິເວນທີ່ຢູ່ໃກ້ໆກັບດິນທີ່ເພິ່ນຈັດສັນໃຫ້ພີ່ນ້ອງເຜົ່າຕົງເຫຼືອງໄດ້ຢູ່ອາໄສ ແລ້ວກະທຳມາຫາກິນ. ເຂົາເຈົ້າຫາກະກົ້ນເນາະນີ້ເນາະ. ຄັນເຮັດຄູຂຶ້ນໃນນີ້ກະຊິກົ້ນງ່າຍຢູ່. ເບິ່ງດິນມັນຄືຊິບໍ່ມີຝຸ່ນເລີຍນີ້ລະ. ສຽງດັງກ້ອງຕ້ອງແມ່ນຢູ່ແຖວນີ້ເນາະ. ເອົາ ຊິເຫັນບໍ່ພີ່ນ້ອງ ມາລຸ້ນນຳກັນ. ບໍ່ຢາກແຍກຫວາ? ແລ້ວມີໝາກນີ້ແລ້ວ ລວມກັນແລ້ວຢູ່ນະ. ນີ້ອ້າຍ. ຮະ? ໂອ້ ແລ້ວ ແລ້ວ. ແລ້ວເຂົ້າມານີ້ພັດເປັນຫີນເນາະ. ນີ້ ເຂົ້າມາເປັນພູດິນຢູ່ດີໆ ເຂົ້າມາເປັນຫີນ. ສາທຸເດີ ຂໍໃຫ້ເຫັນ ຂໍໃຫ້ລູກຫຼານໄດ້ພົບທາງເຂົ້າ. ເພິ່ນວ່າທາງເຂົ້າຫັ້ນນ້ອຍໆ ແມ່ນບໍ່? ແມ່ນ. ເປັນຂີ້ຫີນ. ໂອ້ ເບິ່ງອັນ ໂອ້ ຄືນີ້ມີຖ້ຳແທ້ ມີຖ້ຳແທ້. ໜ້າຈະມີຖ້ຳຢູ່ເນາະ ມັນມີຫີນເດ້. ແມ່ນ. ເຂດນັ້ນໜ້າຈະບໍ່ແມ່ນບໍ່ເນາະ ມັນເປັນຖ້ຳນ້ອຍໆນະ ເຂົາເອີ້ນນະ. ໂອ້ ແລ້ວເປັນຫີນນີ້ລະເດ້ເນາະ. ຢູ່ໃສເນາະ? ໂອ້ ແລ້ວເປັນນັ້ນເນາະ ແມ່ນນີ້ບໍ່? ແມ່ນນີ້ຫວາ? ແມ່ນບໍ່? ເຂົ້າມານີ້ເປັນຫີນຂ້າງໃນເນາະ. ມີຮ່ອງຮອຍຊິເປັນຖ້ຳຢູ່ເນາະ. ເບິ່ງຄືຊິບໍ່ມີອັນ ບໍ່ມີຜາເນາະ ແຕ່ມີເນາະ. ກໍໜ້າແປກວ່າ. ໂອ້ຍ ງົວ. ໂອ້ ເຄືອເຂົາຫໍ່ກັນຫຼາຍ. ໂອ້ ເຄືອຫຍັງອັນນີ້ ເປັນໜາມ. ໂອ້ ເບິ່ງພີ່ນ້ອງ ໝຸນມາທາງນີ້ເບິ່ງ. ໂອ້ ມັນນີ້ເປັນຜານ້ອຍໆເລີຍພີ່ນ້ອງເອີຍ. ມີຂີ້ຫີນ ມີອັນນັ້ນແນ່ເດີ. ກໍເປັນຜາຢູ່ໄດ໋ລະ. ເປັນຜາຫີນຊື່ໆ. ອັນນີ້ບໍ່? ບໍ່ແມ່ນຕິໂຕນີ້. ແມ່ນບໍ່? ໜ້າຈະບໍ່ແມ່ນອັນນີ້ ນ້ອຍໂພດ ນ້ອຍໂພດ. ໂອ້ຍ ອ້ອມຫີນເປັນຫຼາຍດີ. ເທົ່ານີ້ອ້າຍມາແລ້ວ ເທົ່ານີ້ ມາແລ້ວ ເລາະມາທາງນັ້ນແຫຼະ. ນີ້ຈະເປັນຫີນນ້ອຍໆ. ແມ່ນບໍ່? ມັນຄືແນວນັ້ນ ຫຼືວ່າເຮົາເລາະບໍ່ທັນຮອດເທົ່າເນາະ. ຢູ່ໃສເນາະ ເປັນປ່າກ້ວຍເດ້ບັດນີ້. ໂອ້ ອ້າຍ ໜ້າຈະຂຶ້ນເທິງພຸ້ນ ເນາະ. ແຕ່ເຫັນຮ່ອງຮອຍແລ້ວເນາະ ໝາກຫີນນີ້ແຫຼະເນາະ ຄືຄວາມເຂົາເຈົ້າເວົ້າແທ້. ຄືເພິ່ນເວົ້າຢູ່ ແຕ່ວ່າຢາກໃຫ້ເຂົາ ທາງນີ້ບໍ່ມີລະ ເຂົາເຈົ້າວ່າຂ້າມເທິງປ່າກະໂພດເດ້ ກະໂພດຢູ່ຫັ້ນເດ້. ທະເລ. ໂອ້ ມາທີ່ນີ້. ຫຶ? ໃສ? ນີ້ເນາະ ຜາເນາະ. ເອີ ເດ້ ເປັນຜາເຮີ້ຍ. ເປັນຜາທາງນີ້ ນີ້ຈັ່ງເອີ້ນວ່າຜາ. ນີ້ບໍ່ນ້ອງ? ໜ້າຈະຢູ່ໃກ້ໆນີ້ເນາະ. ບໍ່ແມ່ນຕົວເທິງນັ້ນບໍ່? ຈັກ ຮະ? ບາງເທື່ອ ນີ້ເລີ່ມມີຜາລະ ຄຸ້ນໆລະ. ຕົວນີ້ບໍ່? ຫຶ? ບາງເທື່ອນີ້ເນາະ. ໂອ້ ນີ້ ໂດນລະ ໂດນແລ້ວ ໂດນແລ້ວ. ນີ້ຫຍັງ? ຈັກອີ່ຫຍັງ ໄດ້ຮັບບາດເຈັບລະໜ້ອຍໜຶ່ງ ເຈີໜາມ. ເອີ ຕົວນີ້ຫວາ? ລອງດູ ຂໍອະນຸຍາດວັດກ່ອນເດີ. ເອີ ເທິງໆ ນີ້ຄືຢູ່ ບຸນນຳເວີຍ. ວັດກ່ອນເດີ. ພວກເຮົາຊິເຫັນບໍ່? ລອງມາລຸ້ນກັນພີ່ນ້ອງ ລຸ້ນກັນ. ແຕ່ມາເຈີໜ້າຜານ້ອຍໆ ຄືເພິ່ນວ່າລະ ແຕ່ບໍ່ຮູ້ວ່າຢູ່ຈຸດໃດ. ຢູ່ຟາກເບື້ອງນີ້ຫວາ ປາກຖ້ຳເພິ່ນເວົ້າ ຫຼືວ່າຟາກເບື້ອງນັ້ນ? ບໍ່ ຂໍອະນຸຍາດເດີ ຂໍອະນຸຍາດຂຶ້ນເດີ. ມັນໜ້າຈະຢູ່ລຸ່ມ ບ່າວສຸກເອີຍ. ເອີ ອັນນີ້ເຮົາຂຶ້ນມາທາງເທິງລະ. ເທິງພີ້ບໍ? ພີ້ນະ. ເອີ ຄືຢູ່ຫວ່າງນີ້ນະ ບຸນນຳ. ໂອ້ ນີ້ໆ ຄືຢູ່ເດ້ນີ້. ແມ່ນບໍ່ ຫຼືວ່າແນວໃດວະ? ເປັນຮູລົງຢູ່ໄດ໋ລະ. ເບິດໂຕນີ້ຕິນີ້. ຫຶ? ມັນເປັນຮູລົງຢູ່ນີ້. ແຕ່ວ່າຊິກ້າລົງບໍ່ລະ? ໂອ້ ບໍ່ຮູ້ວ່າເປັນປາກຖ້ຳບໍ່ ເພິ່ນວ່ານ້ອຍໆ. ດຽວຖ້າທີມງານມາກ່ອນ. ເອີ ລົມຄົນຢູ່. ໜ້າຈະສອດລົງມານີ້ຕິບໍ? ດຽວລໍທີມງານກ່ອນ ລໍທີມງານກ່ອນພີ່ນ້ອງເອີຍ. ລໍນ້ອງບຸນນຳມາກ່ອນວ່າມັນຄືຢູ່ບໍ່. ຂຶ້ນມາເທິງພີ້ເລີຍນະ ຂຶ້ນມາເທິງພີ້. ຊິແມ່ນບໍ່ພີ່ນ້ອງເອີຍ? ເບິ່ງຄືໆຢູ່. ໂຕນີ້ກະເປັນຮູ ໂຕນັ້ນກະເປັນຮູ ແຕ່ມັນຊິແມ່ນບໍ່ລະ? ແຕ່ຮູລົງໄປຄືກັນເບິດນະ ມີແຕ່ຮູປ່ອງດຽວນີ້ແຫຼະ ຕາມທີ່ເຫັນຢູ່ຈອມໂຕນີ້ນະ. ເອົາ ຄືມີກິ່ນຜັກເນົ່າອະ? ຄືມີກິ່ນຜັກເນົ່າ. ບໍ່ແມ່ນມີແກງໜໍ່ໄມ້ຫວາ? ລົງເບິ່ງບໍ່? ຫຶ? ສຸດເອົາ ສຸດ. ເອີ ກະຕຸກຢາ ຖັງຢາເຂົາ. ເອົ້າ ມັນຄືບໍ່ຮຸ່ງບາດນີ້ ອັນນີ້ກໍໄດ້. ຫຶ? ເອີ ມັນເປັນຮູໄປແນວນີ້ເນາະພີ່ນ້ອງ. ໂອ້ ຂຶ້ນທາງນີ້ໜ້ອຍໜຶ່ງ. ອຶບ. ບັດນີ້ເພິ່ນຮຸ່ງ ແມ່ນຫຍັງ? ອໍ ໂອ້ ມີເຂື່ອນນີ້ກໍງາມເລີຍ. ອຸ້ຍ ດຽວ ຄື ເດ້ ຮູລົງຕົວນີ້ເດ້ສະ ຮະ ນີ້ ຮູນີ້ ຮະ. ເອົາ ບໍ່ສຸກໄຟນີ້ ບໍ່ໄດ້ມາເອົາຫວາ? ຄືເລາະໄປເຕັກ. ໂອ້ ອີກລະ ໂອ້ຍ ຂໍ້ແຂ້ງແຮງພິກຢູ່ຕະຫຼອດນີ້. ກັບຄືນສະພາບເກົ່າ ຫຼືວ່າຊິເຈັບກວ່າເກົ່ານໍ ນ້ອງເອີຍ. ຂໍ້ແຂ້ງພິກອີກລະ. ບ່າວຕຽງນີ້ຕະຫຼອດເລີຍນະ ປີນພູປີນຜານີ້ ເດີນຕະຫຼອດເລີຍ ຂໍ້ແຂ້ງອ່ອນໆ. ໂອ້ໂຖ ໂອ້ ໂອ້ໂຖ ນ້ຳ ນ້ຳ ນ້ຳ. ທາງນີ້ບໍພີ່ນ້ອງ? ຈຸດທາງໃດ? ຕົວນີ້ບໍ່ແມ່ນ ຕື່ນເກີນໄປ. ໂອ້ ເຮົາບໍ່ມີຄົນຮູ້ ຖ້າໄປນີ້ຍາກຢູ່ເດ້ ຊິຈະເຫັນ. ໜ້າຈະຢູ່ແຕ່ແຖວລຸ່ມດອກ ແຖວເທິງນີ້ຊິບໍ່ມີດອກ ເພາະວ່າແຖວເທິງນີ້ມັນຊິເປັນຈອມພູລະ. ເບິ່ງເຫື່ອພີ່ນ້ອງເອີຍ. ບໍ່ເຫັນ. ລູກຫຼານຂໍອະນຸຍາດເດີ ເຈົ້າທີ່ເຈົ້າທາງ. ຖ້າລູກຫຼານໄດ້ລ່ວງເກີນຫຍັງກະຕ້ອງຂໍໂທດຂໍອະໄພນຳຫຼາຍໆເດີ. ຕົ້ນໄມ້ແຖວນີ້ກະບັກໃຫຍ່ພີ່ນ້ອງ. ຕົ້ນໄຮບໍ ຕົ້ນຫຍັງ? ດຽວເຮົາໄປຫາທີມງານເຮົາກ່ອນ. ເບິ່ງເຫື່ອພີ່ນ້ອງເອີຍ ເຫື່ອແຕກເຫື່ອແຕນເລີຍ. ບຸນນຳ ຍ່າງໄປເບິ່ງບ່ອນກົກໄຮໃຫຍ່ຫັ້ນນະ. ໂອ້ ຮະ? ບ່ອນກົກໄຮໃຫຍ່ຫັ້ນນະ. ໂອ້ຍ ຫາຍາກສົມຄວນເລີຍພີ່ນ້ອງ. ເບິ່ງເຫື່ອໂຊມມາແລ້ວນະ. ມີວີ່ແວວບໍ່? ໂອ້ ດອກຫຍັງພີ່ນ້ອງ? ດຽວໃຫ້ເບິ່ງນີ້ ດອກອີ່ຫຍັງ? ເປັນດອກ ເປັນດອກແຖວນີ້ ເປັນດອກຂາວໆ. ໂອ້ ຫາຍາກສົມຄວນເນາະ. ນີ້ໜ້າຈະເປັນປາກຖ້ຳແທ້ໆ ແຕ່ວ່າບໍ່ແມ່ນຫັ້ນນະ. ນີ້ ແຕ່ບໍ່ແມ່ນເນາະ. ເອ ໄຟນີ້ເປັນຫຍັງ? ກໍບໍ່ໄດ້ໃຫຍ່ເດ້ພີ່ນ້ອງ ປ່ານີ້ກໍໄດ້. ແບບບ່ອນພູແຖວນີ້ນີ້ ຕາມທີ່ເພິ່ນບອກວ່າມີໜ້າຜານ້ອຍໆ ກໍມີແຕ່ຈຸດດຽວນີ້ ແຕ່ຫາລອບໆແລ້ວກໍບໍ່ເຫັນ ບໍ່ເຫັນປາກຖ້ຳ. ບໍ່ຮູ້ວ່າເປັນຈັ່ງໃດ. ຮູໄມ້ຫວາ? ເຮົາມາຜິດຕຳນານແລ້ວບໍ່ນີ້? ຮະ? ເຮົາມາຜິດຕຳນານແລ້ວບໍ່? ຄືບໍ່ເຫັນຮູເຫັນຫຍັງເລີຍ. ເລິກຢູ່ຫວາ? ຕື້ນຢູ່ເນາະ. ຕອນນີ້ບຸນນຳກຳລັງເຂົ້າສຳຫຼວດເບິ່ງຮູໜຶ່ງ. ເປັນໃດ? ຍຸງກໍວີວີ ວີວີ ວີວີຢູ່ໃນຫູຢູ່. ໂອ້ ເບິ່ງນະ ມົດແດງຢູ່ຫັ້ນ ຮັງມັນ. ໂອ້ ຢູ່ໃສວະ? ຄືໄດ້ກິ່ນຜັກເນົ່າ. ນັ້ນແຫຼະ ໄດ້ກິ່ນຜັກເນົ່າຫຼາຍຫັ້ນ. ໂອ້ ເນາະ. ຫຶ? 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 ເອົາ ເບີກທາງໃຫ້ແດ່ ເບີກທາງໃຫ້ແດ່. ກິ່ນຜັກເນົ່ານີ້ມາແຕ່ໃສວະ? ຫາຕົ້ນຢູ່ນີ້ບໍ່ເຫັນເນາະ. ຜັກສະເອົານະພີ່ນ້ອງເອີຍ. ມີເດ້ນີ້. ໂອ້ຍ ບ່ອນນັ້ນບໍ? ຄືລົ້ມເລີຍ ລົ້ມເລີຍ. ໂອ້ ເພິ່ນຂຸດໄວ້ບໍ? ເບິ່ງດູ ຄືວ່າເປັນຮູຄັກແທ້ ລົ້ມລົງເລີຍ. ສະຫຼຸບນີ້ບໍ່ແມ່ນ. ອ້າ ເບິ່ງ ແຕ່ວ່າຢູ່ໃນນີ້ເປັນໂພນເລີຍອ້າຍ. ເອົາເບິ່ງນີ້ບໍ? ເບິ່ງໄດ້ ເບິ່ງໄດ້. ກ່ອນໄປເບິ່ງກ່ອນ ສຳຫຼວດເບິ່ງກ່ອນ. ໂອ້ຍ ໂອ້ຍ ໂອ້ຍ. ແຕ່ທາງນີ້ກວ້າງເດ້ອ້າຍ. ຫຶ? ທາງນີ້ກວ້າງເດ້. ໂອ້ ລົມອອກມາທາງນີ້ອ້າຍ. ຫຶ? ເອີ ລົມອອກນີ້. ໂອ້ ເຮັດຈັ່ງໃດວະ? ຊິແມ່ນຢູ່ໃນຫັ້ນບໍ? ອ້າຍໄປເບິ່ງເວີຍ. ລົມເຢັນອອກມານີ້ກະ ເຮົາສຳຫຼວດອ້ອມໆ. ມັນຕ້ອງມີທາງ ຄືວ່າອ້າຍເຫັນຢູ່ແຖວນັ້ນນະ ແຕ່ອ້າຍບໍ່ ອ້າຍເຫັນຄຸ້ນໆຢູ່ຫັ້ນນະ. ປີນຂຶ້ນໄປດູ ຫວ່າງຕົ້ນໄມ້ໃຫຍ່ນີ້. ເພາະວ່າມັນຕ້ອງມີຖ້ຳຢູ່ແລ້ວ ເພາະມັນເຮັດອັນ ເພາະມັນມີອັນສາຍລົມອອກມານະ. ເອີ ແຕ່ວ່າບໍ່ແນ່ໃຈບ່ອນນັ້ນເນາະ. ໄປເບິ່ງທາງນີ້. ໂອ້ ອັນນີ້ບໍ່. ອ້າຍເຫັນຮູຕົວນີ້ແຫຼະ ແຕ່ບໍ່ແມ່ນບໍ? ຍື່ນອອກມານີ້ເດ້. ເປັນໃດ? ຄືເປັນແປນຢູ່. ຫຶ? ຂຶ້ນແລ້ວ. ຫຶ? ຂຶ້ນແລ້ວ. ຕິດບໍ່? ນີ້ ນີ້ແຫຼະ. ເອີຍ ມັນຕ້ອງແຄ່ນອນ ປະຢູ່ນີ້ເລີຍເປັນຫຍັງ? ດຽວໆ. ພີ່ນ້ອງເອີຍ ໂອ້ ແຕ່ຊ່ຳຈົນລະເລີຍ ຈົນເຫັນອັກດຸຣຍັກເລີຍ. ເອີ ໃຊ່ເນາະ ຄິດວ່າໜ້າຈະແມ່ນຈຸດຢູ່ຈຸດນີ້ແຫຼະເນາະ ຄົນທີ່ເພິ່ນຫີນຫຼາຍ. ດູອັນນີ້ ອັນນີ້ ລອງ ໂອ້ ຜາກໍມີແຕ່ຈຸດດຽວນີ້ແຫຼະ. ຊິປະສົບຜົນສຳເລັດບໍ່ພີ່ນ້ອງເອີຍ? ເປັນລຸ້ນນຳທີມງານພວກເຮົາ. ນີ້ກໍຕ້ອງໄດ້ເອົາເຈົ້າຖິ່ນເພິ່ນມາເບີກທາງພຸ້ນບໍ່? ຄັນບໍ່ນັ້ນນີ້ ໄດ້ຫາເຈົ້າຖິ່ນເພິ່ນມາເບີກທາງເລີຍນີ້. ແຄ່ນີ້ຄືມີ ຢູ່ເທິງຫຼັງຜາເລີຍນະ. ແມ່ນໆ ເອີ ແລ້ວກໍໄດ້ທຳຢູ່ເດ້. ໜ້າຈະມີນະ ເຮົາວ່າ. ມັນກວ້າງຢູ່ດີກວ່າລະ. ມັນກວ້າງຢູ່. ເອີ ເນາະ ເປັນວ່າສຽວຢູ່. ເຮົາສຳຫຼວດເບິ່ງດີໆກ່ອນເນາະ. ທີ່ນີ້ມີຮູກວ້າງ. ນີ້ແຫຼະຫົວໜ້າເຜົ່າ. ບໍ່ເຫັນ ປ້າ ແຕ່ວ່າມັນມີສາຍລົມນະ ມັນມີສາຍລົມອອກມາສອງຂ້າງໜຶ່ງ ມັນຄືຊິແບບລົມພັດຜ່ານອຸໂມງໜຶ່ງທີ່ວ່າບໍ່ມີສິ່ງກີດຂວາງນະ. ຕ້ອງມີຖ້ຳຢູ່ບ່ອນໃດບ່ອນໜຶ່ງ ເຮົາຊອກບໍ່ເຫັນ. ມີຜູ້ໃດເວົ້າໃຫ້ເຮົາຟັງ? ທາງໃນບ້ານທາງຫຍັງໝົດທຸກຄົນນະ. ແຕ່ວ່າເຂົາເຈົ້າບໍ່ໄດ້ມາຈັກເທື່ອ. ເຂົາກໍບາງຄົນກໍມາ ບາງຄົນກໍບໍ່ມາ. ໂອ້ຍ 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 ເຈັບບໍ່? ເອີ ຫຼືວ່າຢູ່ນີ້ຫວາ? ຈັ່ງຫວະ ແຕກບໍ່? ຫຶ? ແຕກເລີຍ. ເອົາມືອອກແດ່ ເພາະວ່າບໍ່ໄດ້ເດ້ ເລືອດຢູທູບເບິ່ງບໍ່ໄດ້ກ່ອນ. ເອີ ມັນຖືກຫີນຫຍັງນະ? ຫີນແຫຼມໆ ວ່ານັ້ນນະ. ເອີ ໂອ້ ດີແຕ່ເຮົາຢຽບເນາະ. ນີ້ລະ ເຮົາຢ້ານຫີນພວກນີ້ລະ. ຢ້ານຫຍັງ? ຄືອອກບໍ່ໄດ້ ຊິມີຄົນມາເຈັບຕື່ມເນາະ. ມັນກະເດືອກກະເດືອງຢູ່. ເອົາເດ້ ເດ້ ເດ້. ໂອ້ຍ ບອກອີ່ຫຼີແມ່ ໂຢ ໂຢ ໂຢ. ຈຸດນີ້ບໍ່? ເບິ່ງ ເບິ່ງມື. ໂອ້ ລອດໜ້ອຍໜຶ່ງເນາະ. ນີ້ໆໆ ບັກຄົມໆໜຶ່ງ. ອ້າ ຢູ່ໃສນໍ? ຫຼືເຮົາຕ້ອງຫາຜູ້ທີ່ເຂົາເຈົ້າເຄີຍມາເທື່ອໜຶ່ງຫັ້ນນະ ໃຫ້ເຂົາເຈົ້າພາມາ. ແລ້ວເບິ່ງບ່ອນຫັ້ນດູ ມີບໍ່? ໄປເລາະເບິ່ງໜຶ່ງກ່ອນເນາະ. ຖ້າບໍ່ມີແນວ ເຮົາກໍລຽບຕີນເຮົາລົງໄປ ບໍ່ໄດ້ອາດຈະຢູ່ບ່ອນນັ້ນເນາະ. ວ່າຫາຍາກ ມັນກໍຍາກເດ້ ເພາະວ່າບໍ່ມີຜູ້ໃດກ້າມານະ. ກໍຍັງແຂງຄະລຸຍໜ້ອຍໜຶ່ງ ຢູ່ລຸ່ມ ປຶກຕຶບ ໂອ້ ຄໍແຮງອ່ອນ. ພີ່ນ້ອງ ຖ້າບໍ່ປະສົບຜົນສຳເລັດໃນຄັ້ງນີ້ກໍຕ້ອງຂໍອະໄພເນາະ ເພາະວ່າຕ້ອງໄດ້ ແນວໃດກໍຕ້ອງໄດ້ມາອີກ. ຕ້ອງຫາຄົນ ຕ້ອງຫາຄົນຜູ້ທີ່ເຂົາເຄີຍມາເຄີຍເຫັນນະ ເຂົາບໍ່ເຂົ້າກໍຢ່າມາຊີ້ທາງໃຫ້ ໃຫ້ເຂົາເຈົ້າມາຊີ້ທາງໃຫ້. ເຮົາມີກິ່ນນະເນາະ ຄືອັນແບບມີກິ່ນຂຶ້ນມາແບບຄືຜັກເນົ່ານະ ບາງເທື່ອອາດຈະຢູ່ລຸ່ມເປັນໝູ່ບ້ານໜຶ່ງ ສົມມຸດເຮົາທະລຸເຂົ້າໄປແລ້ວ ເຫັນເຂົາກຳລັງແຕ່ງກິນຢູ່ເນາະ. ໂອ້ ຜູ້ສາວກໍງາມໆ. ແລ້ວເຮັດແນວໃດບັດນີ້? ໄປເບິ່ງກໍມີ ກໍມີປະມານໝ່ອງ 10 ປາຍຄອບຄົວຊີ້ເນາະ. ຄືກັບອັນໝູ່ບ້ານລັບແລ ໝູ່ບ້ານອັນທາງເຂົ້າໝູ່ບ້ານລັບແລ ດັງເລີຍ ມະຫັດສະຈັນ. ໄປແລ້ວມີແຕ່ຜູ້ຍິງອີກ ມີແຕ່ຜູ້ຍິງ ເຂົາຈັບຜິດຜົວຊະແຫຼະ. ໃຫ້ມີຜູ້ຍິງກັບຜູ້ຊາຍຊະ. ເພາະວ່າໃຫ້ເຂົ້າໄປແລ້ວປຸບ ແລ້ວມີປ່າກ້ວຍ ປ່າອ້ອຍ ມີຕົ້ນໄມ້ໃບຫຍ້າອີ່ຫຍັງຕ່າງ ແລ້ວເຮົາມາຢູ່ນອກນຶກເບິ່ງລະ ມັນເປັນແນວໃດ ມັນຄືບໍ່ຄືນະ ແລ້ວມັນເຂົ້າໄປນັ້ນແລ້ວເປັນໝູ່ບ້ານຊີ້ນະເນາະ. ເພິ່ນຢູ່ໃນຖ້ຳອີກເນາະ. ຜ່ານຫັ້ນໄປແລ້ວເປັນແບບບ້ານລັບແລເລີຍນະ. ເຂົ້າໄປກະ ເປັນອີກໂລກໜຶ່ງ. ຄືອີກໂລກໜຶ່ງນະ. ໂອ້ ເຮັດແນວໃດ ແລ້ວບັດນີ້ເຮົາຂຶ້ນມາເລາະຊອກແບບນີ້ ລົງກໍບໍ່ເຫັນຫຍັງຕ່າງ. ຊິຢູ່ບໍ່ ຫຼືຊິໄປ? ຊິກັບບໍ່? ແຕ່ວ່າເຂົາເຈົ້າກໍ ສົມມຸດວ່າເຮົາໄປພົບແທ້ເນາະ ໄປພົບແທ້ແລ້ວເຂົາເຈົ້າກໍບໍ່ຮູ້ທີ່ມາທີ່ໄປ ຢູ່ໆມັນກໍມີແບບນັ້ນຫັ້ນນະ. ເວົ້າພາສາກຶມມຸຊະເນາະ ສະບາຍເລີຍເນາະ. ເວົ້າຮູ້ເລື່ອງເລີຍແມ່ນບໍ່? ແບບສົມມຸດ ຊິຖາມເຂົາວ່າແນວໃດ ເອົາ ເຂົາເວົ້າພາສາກຶມມຸເປັນ. ສະໄໝເລີ ແຕງໂມ ຂ້ອຍມັກເຈົ້າ. ແລ້ວບັດນີ້ສົມມຸດວ່າເຮົາ ແບບວ່າມັນເປັນຊົນເຜົ່າໜຶ່ງອີກທີ່ແປກນັ້ນ ສົມມຸດເຂົ້າໄປເນາະ. ບໍ່ນຸ່ງເຄື່ອງ ບໍ່ ນຸ່ງທຸກຢ່າງ ແຕ່ວ່າເຮົາລົມພາສາຫຍັງແລ້ວ ຮູ້ເບິດ ຮູ້ໝົດ ຕອບໄດ້ທຸກຢ່າງ. ຕອບເປັນພາສານັ້ນອີກ ແບບ AI. ສົມມຸດວ່າໄທມາຖາມ ສະຫວັດດີຄັບ ເຂົາກໍ ສະຫວັດດີຄ່າ. ແລ້ວໄປຮຽນໃສ? ໂທລະສັບກໍບໍ່ມີ. ສະບາຍດີ ແລ້ວເຂົາກໍສະບາຍດີ ວ່າ ເຮລໂລ ເຂົາກໍ ເຮລໂລ. ອ້າວ ແລ້ວບັດນີ້ຕອບໄດ້ທຸກພາສານະ. ຄັນມີແບບນັ້ນແທ້ ຜູ້ໃດບໍ່ມາເບິ່ງກໍງຶດແລ້ວເນາະ. ແລ້ວບັດນີ້ເຂົາກໍບໍ່ຮູ້ທາງອອກ ແລ້ວບັດນີ້ເຮົາໄປພົບແລ້ວເຂົາກໍ ໂອ້ ທຸກຂ້ອຍກໍບໍ່ຊິເຄີຍຮູ້ວ່າມີທາງແບບນີ້ມາກ່ອນຫັ້ນນະ. ຢູ່ແຕ່ພໍ່ແຕ່ແມ່ມາ. ແມ່ນ. ແລ້ວບັດນີ້ພາເຂົາອອກມາເບິ່ງໂລກພາຍນອກ ເຂົາກໍງຶດ. ເຮົາເຂົ້າໄປເບິ່ງນະ ເຂົາກໍງຶດ. ແມ່ນແນວນັ້ນລະເດ້. ເຂົ້າໄປມີຫ້ວຍນ້ຳລຳທານ ມີສາຍນ້ຳ ມີໄຮ່ມີນາ ມີປູມີປາ. ມີຕາດນຳບໍ່? ມີຕາດ ມີທຸກຢ່າງເລີຍ ມີໝາກໄມ້ໝາກ ຄືກັບຢູ່ເຮົານະ ແຕ່ວ່າເຂົາກໍບໍ່ເຄີຍເຫັນເຮົາ ເຮົາກໍບໍ່ເຄີຍເຫັນເຂົາຫັ້ນນະ. ຢາກຫຍັງກໍໄດ້ກິນເນາະ ຢູ່ຫັ້ນ. ປ້າ ເປັນຕາທ່ຽວເດ້ເນາະ. ເຮົາກໍຊິມາເຊີນຊວນຄັກແນ່ເລີຍລະເນາະ. ອໍ ແມ່ນ. ຄັນມີແບບນັ້ນ ພີ່ນ້ອງເອີຍ ຕອນນີ້ທາງສອງອ້າຍນ້ອງເຮົາກໍຈິນຕະນາການນະພີ່ນ້ອງເອີຍ. ເບິດປັນຍາ. ໝົດປັນຍາຊອກແລ້ວ ຖ້ຳບໍ່ເຫັນ ວ່າບໍ່ໄດ້ ກໍເລີຍຈິນຕະນາການເອົາ. ເຮົາຈະໄດ້ລົງໄປທາງໃຕ້ເບິ່ງໜ້ອຍເນາະ. ຖ້າບ່າວສຸກກ່ອນ ຕອນນີ້ບ່າວສຸກກຳລັງໄປຊອກຢູ່. ເອີ້ນ ສຸກ ນ້ອງສຸກ. ເຈີສາວລັບແລແລ້ວບໍ່? ສຸກ ນ້ອງສຸກ. ໂອ້ຍ ໃສ່ແຮງແລ້ວໄດ້ສຽງເລີຍນະ. ນ້ອງສຸກ ນ້ອງສຸກ. ຍັງມີສຽງຢູ່ກຸກຢູ່ລຸ່ມ. ໄປລົງເບາະ ເຮົາລົງໄປເບິ່ງທາງລຸ່ມໄປ. ໄປໂຄ້ງນັ້ນເນາະ. ຄັນວ່າບໍ່ເຫັນແທ້ກໍຕ້ອງໄດ້ຫາໂອກາດໄດ໋. ເພາະວ່າຊິເອົາອັນ ຊິຈ້າງຜູ້ອັນເຂົາຮູ້ນະດຽວນີ້ ມາຫາ ຈ້າງເຂົາມາບອກ. ຈ້າງເໝົາໜຶ່ງຊັ້ນ ກິນຍາມໃດກໍບໍ່ເໝົາໝົດມື້ ກໍບໍ່ເໝົາ. ເໝົາໜຶ່ງເຂົາເຫັນບໍ່ ເອົາໄປ 13 ລັງລະເບິດເຄິ່ງໜຶ່ງ. ກາຈ້າງເຂົາບໍ່ເໝົາໜຶ່ງ. ໄປພີ່ນ້ອງ ດຽວລົງໄປດ້ານລຸ່ມເດີ. ບ່າວສຸກກະກຳລັງຍ່າງມາ. ເອີຍ ຄັນບໍ່ເຫັນມື້ນີ້ກະ ດຽວເອົາໄວ້ໂອກາດໃຫ້ແນວໃດກະແຜນສອງຫັ້ນລະ ຕາມແຜນ. ແນວໃດກະຕ້ອງເຫັນມື້ນີ້ນະ ຕ້ອງໃຫ້ເຫັນມື້ນີ້ແຫຼະ. ບໍ່ແມ່ນນີ້ບໍ່ນີ້? ນີ້ ລຸ່ມນີ້ ຮະ ຄືຢູ່ເດ້ ຄືເດ້ ນີ້ ຄືເລີຍຕົວນີ້. ນີ້ບໍ່? ທາງນີ້ຍັງບໍ່ທັນໄດ້ເຂົ້າມາອີກເທື່ອ. ອັນນີ້ບໍ່? ເບິ່ງດິ. ໂອ້ຍ ໂອ້ ລົມເຢັນເຊີຍແທ້. ຄືແທ້. ຕອນເຂົ້າມານີ້ລົມເຢັນເລີຍພີ່ນ້ອງ. ອໍ ລົມເຢັນຈ່ອຍໆເລີຍ. ໂອ້ ຄືບໍ່? ແມ່ນໆ ຄື ຄື ອັນນີ້ ຄືເຊື່ອຢາກດັບລະດັບເລີຍກໍໄດ້. ເຊີຍໆແທ້. ວ້າຍ ມັນຫຍັງວະ? ນ້ຳບັກໃຫຍ່. ອ້າວ ເນາະ ເຢັນຄັກແທ້. ເຢັນ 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 ເຢັນ. ໂອ້ ນີ້ ເຢັນດີຢູ່ນັ້ນນີ້. ຄືຢູ່ເນາະ. ໂອ້ ລົມເຢັນ ເຢັນດີ ເຢັນດີ. ລົມມັນມາແຕ່ໃສວະ? ສຸດບໍ່? ລົມມັນມາແຕ່ໃສ? ທາງໃນນີ້ບໍ່? ໂອ້ຍ ເປີດຈັ່ງໃດວະ? ຫຶ? ເປີດຈັ່ງໃດ? ເປີດໄດ້ບໍ່? ໂຕຂຽວນີ້ລະ ມັນຄືບໍ່ຂຶ້ນ? ໂອ້ ແບັດເບິດເລີຍ. ເບິດ ຍັງບໍ່ທັນໄດ້ເປີດຈັກເທື່ອ. ຍັງວ່າ ຍິບຈຶ່ງໄວ້ເບິ່ງ. ວ້າຍ ຫຶ? ໂຕນີ້ອັນ ໜ້າຈະບໍ່ຖືກຮູ ແຕ່ວ່າຫົວມີຖ້ຳເດ້. ເພາະວ່າຟ້າລົມວຶ້ງໆ ເຢັນໆ ນີ້. ໂອ້ ໂຊລານີ້ເປັນຈັ່ງໃດວະ? ກົດເບິ່ງດູ ເບິ່ງດູ. ກໍມັນເປັນໄດວະ? ຂຶ້ນແລ້ວເນາະ ຂຶ້ນແລ້ວ. ມັນແມັບໆ ຢູ່ຕອນນີ້ນະ. ມັນມືດແລ້ວ. ຟ້າລົມ ຟ້າອ້າຍ ຫຶ? ຕ້ອງບໍ່ຖືກທາງເດີ ຕ້ອງມີອີກທາງ ເພາະຄິດວ່າຄອງກັບແສ້ງນີ້ມັນໃຫຍ່ເດ້ ມັນບໍ່ໄດ້ນ້ອຍພີ່ນ້ອງເອີຍ ແຕ່ວ່າກໍເປັນຫຍັງຈຶ່ງເຂົ້າມາໄດ້ເນາະ ແຕ່ວ່າຢູ່ນີ້ນີ້ມັນຟ້າລົມ ຟ້າລົມມັນຕ້ອງມີອັນ ທາງສອດເນາະ. ທາງມັນແບບວ່າລົມພັດເຂົ້າມາໃນຖ້ຳນະ. ອັນນີ້ລົງແລ້ວເນາະ ລົງແລ້ວເນາະ. ໂອ້ ເອົາເລີຍ ໄປ ເຮົາລຽບຕີນ. ເຢັນເຊີຍໆ ເລີຍເນາະ. ນີ້ ມີອັນຢູ່ ມີລົມຢູ່ ແຕ່ບໍ່ມີ. ຮອດ ອ້າວ ບັດອອກແຈ້ງພັດຮຸ່ງອັນນັ້ນພັດໄດ້ ບັດເຂົ້າບ່ອນມືດພັດບໍ່ຮຸ່ງ. ໂຊລາຈັ່ງໃດວະ? ໂຊລາເຊບໍ? ອຶບ ແຕ່ວ່າ ໂອ້ ໂອ້ ມີແວວ ມີແວວ. ເຢັນແບບເຢັນຄັກຂະໜາດ. ອັນນີ້ເຮົາໄດ້ມາແລ້ວບໍ່? ມາແລ້ວທາງນີ້. ພີ່ນ້ອງ ຫຼັງຈາກທີ່ທີມງານພວກເຮົາໄປສຳຫຼວດມາຊົ່ວໂມງກວ່າໆລະ ຜານ້ອຍໆໜຶ່ງ ແຕ່ບໍ່ເຫັນ ງຶດເລີຍ. ກັບຄຳບອກເລົ່າຂອງເພິ່ນ ໜ້າຈະຕ້ອງໄດ້ມີແຜນສອງ ກໍຄືໃຫ້ຜູ້ທີ່ເຄີຍມາຫັ້ນພາມາເນາະ ບໍ່ຊັ້ນນີ້ຫາບໍ່ເຫັນແທ້ໆ. ບາງເທື່ອເຮົາກະອາດຈະ ເພິ່ນອາດຈະບໍ່ໃຫ້ເຮົາໄດ້ເຫັນ ເພາະວ່າເສັ້ນທາງເຂົ້າໄປມັນເປັນເສັ້ນທາງນ້ອຍໆຫັ້ນນະ ເລີຍອາດບໍ່ເຫັນເນາະ. ໂອ້ ຄືໝາກເດື່ອເນາະ ບໍ່ສຸກອັນນີ້. ແມ່ນລະຫວາ ໝາກເດື່ອລະຫວາ ຫຼາຍຂະໜາດ. ດຽວມາລໍຖ້າ ນ້ອງບຸນນຳຢູ່ນີ້ກ່ອນພີ່ນ້ອງເອີຍ. ຖ້າເພິ່ນອອກມາກ່ອນຈັກໜ້ອຍໜຶ່ງ. ໂອ້ ພູແຖວນີ້ນີ້ ເມື່ອກ່ອນກະຊິເປັນສວນກ້ວຍຂອງຈີນ ແລ້ວກະຊາວບ້ານ ຫຼັງຈາກທີ່ຈີນອອກແລ້ວກະ ຊາວບ້ານກະມາປູກມັນຕົ້ນ ປູກມັນຕົ້ນໃສ່. ດຽວລໍຖ້ານ້ອງບຸນນຳຈັກໜ້ອຍໜຶ່ງພີ່ນ້ອງ. ກຳລັງໝຸ່ນອອກມາ ຫຍາບໆລະ. ເຫັນຫວາ? ໂອ້ ເອົາແລ້ວຍັງວ່າ ເຂົາວ່າອັນນັ້ນ ແຕ່ວ່າຕ້ອງໄດ້ພາເຂົາຫັ້ນມາ. ຄັນເຂົາບໍ່ມາຄືຊິບໍ່ແລ້ວດອກ ມີແຕ່ຫູນີ້. ໄປຖາມເຂົາເບິ່ງ. ແຕ່ແບັດກ້ອນທີສອງນີ້ເບິດອີກແລ້ວນີ້. ຖາມເຂົາເຈົ້າເບິ່ງກ່ອນເນາະ. ເຮົາໄປຖາມເພິ່ນເນາະ ເຂົາຊິບໍ່ໄດ້ບຸກເຂົ້າຕື່ມ. ຜາແຈ່ງ. ເຂົາວ່າລອດເຂົ້າອັນ ລອດເຂົ້າໄດ້ອັນພູຈ້ອຍຫັ້ນນະ. ແລ້ວບັດນີ້ເຂົ້າໄປນັ້ນລະເປັນຖ້ຳກວ້າງຫັ້ນນະ. ບໍ່ມີຫຼອກຢູ່ປ່ານີ້ ຄືບໍ່ມີເນຍ. ບໍ່ເຫັນຈັກເທື່ອ ໄປໂລະກໍບໍ່ເຫັນຈັກເທື່ອ. ໄດ້ຍິນແຕ່ເຂົາເວົ້ານີ້. ໄດ້ຍິນແຕ່ເຂົາເວົ້າ ເຂົາເວົ້າຫາແສງ ຫາແສງກໍຈະແມ່ນເນຍ ຫາແສງ. ເຮົາບໍ່ໄດ້ເຂົ້າໄປ ເຂົ້າໄປກໍເຂົ້າໄປແຕ່ປ່າ. ແລ້ວບໍ່ຫີນນີ້ມັນມີຢູ່ບ່ອນໃດແດ່ເນຍ? ບໍ່ຫີນກໍຢູ່ແຕ່ປ່າສັກເຂົານີ້ແດ່ ແລ້ວກໍອາດຈະຢູ່ໃນປ່າຫັ້ນແຫຼະ. ແຕ່ເຮົາໄປເລາະທົ່ວພຸ້ນແຫຼະ ເລາະທົ່ວພຸ້ນແຫຼະ. ແຕ່ວ່າເຄີຍໄດ້ຍິນເນາະ ເຂົາວ່າຜາແສງເນາະ. ອັນນີ້ເຂົາເອີ້ນຜາແສງຢູ່ເນຍ. ແຕ່ວ່າອັນນີ້ຮູ້ວ່າເປັນໜ່ວຍພູ ຢູ່ໜ່ວຍພູນີ້ ແຕ່ບໍ່ຮູ້ຢູ່ບ່ອນໃດເນາະ. ອ້າວ ບາດນີ້ເປັນວຽກຄັກ. ກໍໄດ້ຍິນເຂົາວ່າຢູ່ຜາແສງ ຜາແສງ ບໍ່ເຄີຍເຫັນຈັກເທື່ອ. ແຕ່ອັນເຂົາວ່າຄວາມອັນບູຮານມາແຕ່ກີ້ ອັນວັນສິນລະມັນມີແສງ ອັນສຽງກອງສຽງແສງດັງອອກມາແມ່ນບໍ່? ແຕ່ກີ້ເຮົາກໍໄດ້ຍິນຊັ້ນແຫຼະ ດຽວນີ້ຄືບໍ່ໄດ້ຍິນຫຍັງເນຍ. ກໍວ່າຫັ້ນແຫຼະ. ແຕ່ກີ້ຢູ່ບ້ານຍັງໄດ້ຍິນນະ ຂະໜາດວັນສິນລະອັນໄດ້ຍິນສຽງອັນຂອງສຽງແສງດັງ ດັງອອກມາແນວນີ້ເນາະ. ແຕ່ກີ້ເຮົາກໍໄດ້ຍິນ ດຽວນີ້ບໍ່ເຄີຍໄດ້ຍິນຫຍັງຫັ້ນແຫຼະ. ກໍວ່າແຫຼະ ແລ້ວອັນເຂົາວ່າຂອງກັບແສງໂຕອັນນັ້ນຢູ່ໃນແຫຼະ ເຂົາເອົາໄປໄວ້ຢູ່ວັດບ້ານເຮົາເນາະ. ເຂົາໄວ້ວັດ ເຂົາໄວ້ວັດແລ້ວ ພີ່ນ້ອງເອີຍ ມີແທ້. ແຕ່ບັນຫາ ຢ້ານເພິ່ນປິດແລ້ວແຫຼະ ຄັນວ່າເພິ່ນເອົາໄປໄວ້ແລ້ວຊະ. ບໍ່ມີແລ້ວແຫຼະ. ຫຼືວ່າເຮົາ ດຽວນີ້ກໍບໍ່ໄດ້ຍິນແລ້ວ. ເຮົາແລ່ນໄປເບິ່ງນັ້ນບໍ່? ໄປຂໍອະນຸຍາດເພິ່ນ ໃຫ້ FC ໄດ້ເຫັນໃນຄລິບນີ້ຫັ້ນນະ. ໂອ້ ໄກກວ່າເນາະ. ໄກບໍ່? ແລ້ວຜູ້ທີ່ເພິ່ນເຫັນແທ້ໆ ລະແມ່ນມີແຕ່ຜູ້ເຖົ້າຜູ້ແກ່ນະ ດຽວນີ້ ຖ້ຳ ໂຕນີ້ນະ. ແຕ່ຜູ້ເຖົ້າຜູ້ແກ່ ດຽວນີ້ກໍບໍ່ໄດ້ຍິນ ບໍ່ຄ່ອຍໄດ້ຍິນອັນສຽງແກ່ງສຽງອັນ. ແຕ່ກີ້ເຮົາກໍໄດ້ຍິນຫັ້ນແຫຼະ ແຕ່ກີ້. ແຕ່ວ່າຄົນ ອັນ ແຕ່ວ່າໝັ້ນໃຈວ່າໄດ້ຍິນແທ້ພີ່ນ້ອງ ແມ້ແຕ່ໃນບ້ານພີ່ນ້ອງເອີຍ ໃນບ້ານ ສະໄໝເພິ່ນເປັນສາວພີ່ນ້ອງ ເພິ່ນອັນໄປໄຮ່ບໍ ເພິ່ນວ່າໄປເຂດນັ້ນຫັ້ນແຫຼະ ຕອນແລງມາຊິໄດ້ວຶ້ງ ວຶ້ງ ວຶ້ງ ວຶ້ງອອກມາໄດ້ຄືຄົນເຮົາຕີນີ້ນະ. ແລ້ວປ້າ ໄດ້ຍິນແທ້ໆ ແລ້ວໃນບ້ານຜູ້ຍິງນີ້ ລາວຢືນຢັນກັບປາກລາວໄດ້ຍິນເທື່ອດຽວ. ຕອນລາວເປັນສາວ ມາຄົວໄຮ່ ແຕ່ກີ້ບໍ່ມີນາເດ້ເນາະ ເພິ່ນເຮັດໄຮ່ຫັ້ນນະ. ແຕ່ກີ້ເຂົາບໍ່ມີນາເຮັດນາ. ແລ້ວບັດນີ້ມັນດັງອອກມາຫາບ້ານແທ້ໆນີ້ແຫຼະ. ແຕ່ຂອງນັ້ນເອົາໄວ້ແລ້ວຮຽບຮ້ອຍເນາະ. ດຽວນີ້ບໍ່ໄດ້ຍິນ. ດຽວນີ້ເພິ່ນອັນ ເພິ່ນເອົາໄປໄວ້ ເພິ່ນໄປໄວ້ຢູ່ວັດເພິ່ນວ່ານະ. ແລ້ວສຽງກໍບໍ່ໄດ້ຍິນອີກແລ້ວ ອັນສຽງນີ້ ແຕ່ວ່າເຮົາຢາກເຫັນຮ່ອງຮອຍ. ເອົາມາແລ້ວຊີ້ເນາະ ດຽວເພິ່ນເອົາມາ ເຈົ້າເອົາໄປໄວ້ ເພິ່ນເອົາໄປໄວ້ ບໍ່ໄດ້ຍິນແລ້ວແຫຼະ. ເຈົ້າໄປບ້ານກັບມາຄ່ຳບໍ່ ເອົາເປັນ EP ຕໍ່ໄປບໍ່? ແລ້ວນ້ອງຈີຊອກຫາຜູ້ເຖົ້າຜູ້ແກ່ ແລ້ວພາເພິ່ນມາ ຂໍເພິ່ນມາ. ນັ້ນລະກໍຊິມາສຳຫຼວດອີກຄັ້ງເນາະ. ແມ່ນ. ຖາມຜູ້ເຖົ້າຜູ້ແກ່ຢູ່ ຖາມຜູ້ເຖົ້າເພິ່ນກ່ອນ ເພາະວ່າຖ້າ ທໍ່ແຕ່ເຮົານີ້ໄປຫານີ້ ຫາແນວໃດກໍບໍ່ເຫັນ ບາງເທື່ອບໍ່ຮູ້ຈຸດ ໃບໄມ້ຖົມອີ່ຫຍັງຮຽບຮ້ອຍ ຫາບໍ່ເຫັນ. ເຂົາເຈົ້າກໍວ່າ ຊຶ່ງຕໍ່ໜ້າປ່າສັກຫັ້ນນະ ແລ້ວກໍຢູ່ຫົວໄຮ່ມີສວນເຂົ້າໂພດຊີ້ນະ. ນີ້ ເຂົາວ່ານະ ກໍຊອກແລ້ວບໍ່ເຫັນ. ປ້າ ອ້າຍມາເບິ່ງ ມີແຕ່ໝາກຫີນມັນລະຄືຄັກອັນ ນັ້ນ. ແມ່ນໆ ມັນກໍເປັນຜາຢູ່ ຜານ້ອຍຄືວ່າ. ແລ້ວໝາກຫີນມີຫັ້ນ ແລ້ວກໍຢູ່ຝັ່ງນີ້ກໍກົດວ່າມີບໍ່? ຢູ່ໂນນສູງໆນີ້ ບໍ່ມີ. ບາງທີ ບໍ່ມີດອກ ເປັນພູໂຕນີ້. ບາງທີຕົ້ນໄມ້ ຕອນນັ້ນເຄີຍໄປຫານ້ອງ ກໍບໍ່ເຫັນ ຕົ້ນໄມ້ ເຮົາມີແຕ່ຢູ່ນີ້ເນາະ. ດຽວເອົາໄວ້ໃຫ້ນ້ອງບຸນນຳເພິ່ນມາສຳຫຼວດເບິ່ງອີກຮອບໜຶ່ງພີ່ນ້ອງ ແລ້ວຈັ່ງຊິຂໍ ຖ້າວ່າເພິ່ນເຫັນກໍຊິຂໍຄລິບເພິ່ນໄປຣີແອັກຊັນ ຖ້າມີຮູບໂຕທີ່ເພິ່ນເອົາໄປໄວ້ກໍດີໄດ໋ ເພື່ອເອົາມາໃຫ້ FC ໄດ້ເບິ່ງ. ດຽວຈະ ເພາະວ່າເຂົາໄດ້ຮອດອັນເງິນຂັນເງິນໝັ້ນເດ້ ຢູ່ໃນປາກຖ້ຳຫັ້ນນະ ຢູ່ຂອບເຂດຖ້ຳຫັ້ນແຫຼະວ່າຊັ້ນ. ເອົາ ກໍລໍລຸ້ນຕໍ່ໄປອີກເນາະ ລໍຕິດຕາມ. EP ຕໍ່ໄປບໍ່ໄດ້ຕົວະເດ້ພີ່ນ້ອງ ແຕ່ວ່າພວກເຮົາກະສຸດຄວາມສາມາດ. ຊາວບ້ານເພິ່ນກໍຢືນຢັນພີ່ນ້ອງ ເມື່ອກ່ອນມີແທ້ ໄດ້ຍິນແທ້ ແຕ່ວ່າດຽວນີ້ບໍ່ໄດ້ຍິນ ແຕ່ວ່າຂອງເພິ່ນກໍໄປໄວ້ວັດເນາະ ແຕ່ວ່າພວກເຮົາກໍຊອກຫາຖ້ຳໂຕນີ້ທີ່ວ່າ ໂຕທີ່ວ່າທີ່ມາຂອງຄຳວ່າຜາແຊ່ງຫັ້ນນະ. ຂອງກັບແຊ່ງນີ້ໄປໄວ້ຢູ່ວັດຮຽບຮ້ອຍເນາະ. ໄປແລ້ວ ດຽວຊິໄດ້ໄປເບິ່ງກັນ. ໄປພີ່ນ້ອງ ບັດນີ້ເຮົາກໍຄືຊິໄດ້ຈົບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ກໍຕ້ອງຂໍຂອບພະຄຸນຫຼາຍໆ ທີ່ທ່ານຜູ້ຊົມໃຫ້ກຽດເສຍສະຫຼະເວລາອັນມີຄ່າຂອງພວກທ່ານເຂົ້າມາເບິ່ງມາຊົມຄລິບຂອງພວກເຮົາຕັ້ງແຕ່ຕົ້ນຈົນຈົບເນາະ. ເຖິງວ່າຈະບໍ່ປະສົບຜົນສຳເລັດໃນຄັ້ງນີ້ ກໍຂໍໃຫ້ຝາກຕິດຕາມຕໍ່ໄປເນາະ ເພາະວ່ານ້ອງບຸນນຳກໍໜ້າຈະຕາມໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນຫັ້ນແຫຼະເນາະ. ແຕ່ວ່າຂອງກັບແຊ່ງມີແທ້ເນາະພີ່ນ້ອງ. ສຳລັບ EP ນີ້ ດຽວບ່າວຕາຄຳຂໍຈົບໄວ້ພຽງສ່ຳນີ້ກ່ອນເດີ. ຂອບໃຈຫຼາຍໆ ສະບາຍດີ.